ະບາຍດີ, ຍິນດີຕ້ອນຮັບເຂົ້າສູ່ພາກການເຮັດແຜນທຸລະກິດ. ຂ້ອຍຊື່ ຄຳຫຼ້າ ອິນບົງຄຳ. ຜູ້ປະກອບການຫຼາຍໆຄົນ, ໂດຍສະເພາະຜູ້ທີ່ຫາກໍເລີ່ມເຮັດທຸລະກິດໃດໜຶ່ງເປັນເທື່ອທຳອິດ, ຍັງບໍ່ຮູ້ວ່າຈະເລີ່ມເຮັດແຜນທຸລະກິດຈາກຈຸດໃດ. ເຮົາຮູ້ດີວ່າການເຮັດແຜນທຸລະກິດແມ່ນມີປະໂຫຍດຫຼາຍ, ແຕ່ບໍ່ຮູ້ວ່າຕ້ອງປະກອບດ້ວຍຫຍັງແດ່ ແລະ ຕ້ອງເລີ່ມຕົ້ນແນວໃດ. ດັ່ງນັ້ນ, ພວກເຮົາຈະນຳສະເໜີໃຫ້ຮູ້ໃນພາກນີ້. ພວກເຮົາຈະພາໃຫ້ເຈົ້າຮູ້ວິທີການຂຽນແຜນທຸລະກິດ. ແຕ່ກ່ອນອື່ນໝົດ, ເຈົ້າຕ້ອງຖາມຕົນເອງກ່ອນວ່າ ເປັນຫຍັງຈຶ່ງຕ້ອງມີແຜນທຸລະກິດ? ເຊິ່ງເປັນຄຳຖາມທີ່ສຳຄັນຫຼາຍທີ່ເຈົ້າຕ້ອງໄດ້ຖາມຕົນເອງ. ແລະ ຕໍ່ມາແມ່ນວິທີການຄິດຫາການຕະຫຼາດ, ການຂາຍ ແລະ ເງິນທີ່ທຸລະກິດເຈົ້າຕ້ອງມີ. ພວກເຮົາຈະມາແບ່ງປັນຄຳແນະນຳທີ່ດີໆຈາກຜູ້ປະກອບການຊັ້ນນຳລະດັບປະເທດ ກ່ຽວກັບວິທີການຂຽນແຜນທຸລະກິດເມື່ອເລີ່ມເຮັດທຸລະກິດ ແລະ ກໍຍັງມີຄຳຖາມທ້າຍບົດ ເພື່ອໃຫ້ເບິ່ງວ່າເຈົ້າສາມາດເຂົ້າໃຈໄດ້ຫຼາຍໜ້ອຍສ່ຳໃດ. ດັ່ງນັ້ນ, ເຮັດຕົວໃຫ້ສະບາຍ, ຈົດບັນທຶກໃຫ້ໄດ້ຫຼາຍໆ ແລ້ວເຮົາມາເລີ່ມກັນເລີຍ.